ໂອ້ຍເນາະ. ໂອ້ຍ ໜັກ ໜັກແຫຼະເນາະ. ກຳລັງນັ່ງກິນເຂົ້າກັບນ້ອງຊອນຢູ່ ເພາະວ່າທາງອັນຊ່າງວ່າ ເອົາໄປເລີຍບໍ່ກະເບື້ອງ ເນາະ. ເຈົ້າບໍ່ໄດ້ຕັດກ້ວຍ ມັນບໍ່ຄືກັນແບບ ໂອ້ຍ ເຂົາບອກເຈົ້າ ເຈົ້າບໍ່ຕັດອີກໃຫ້ເຮົາ. ເຈົ້າຕັດໃຫ້ຜູ້ອື່ນໝົດບອກ ໂອ້ຍ ເຈົ້າ. ແມ່ນແລ້ວເນາະ. ເຄີຍຕັດໃຫ້ລາວເອີຍ. ໂດຍ ໂດຍ ພີ່ນ້ອງເນາະ. ຕັດພາບມາບາດນີ້ເບິດເຄິ່ງໜຶ່ງພີ່ນ້ອງເນາະ. ເຮັດ ແລ້ວ ບໍ່ແລ້ວບໍ່ເມືອນະ ລາວເວົ້າມື້ນີ້. ໂດຍ ຄັກແນ່ນີ້ເນາະ ຊ່າງນີ້ເນາະ. ອໍ ເຕັມຫຼັງຄາຂະໝູຂະເມົາພີ່ນ້ອງເນາະ. ແທ້ເນາະ ມືດຄືບາດນີ້. ໄປເບິ່ງທາງນັ້ນຢູ່ຫັ້ນ ມັນ ໂດຍ ເພິ່ນໃສ່ແລ້ວ ມັນເປັນຈັ່ງໃດ? ເບິ່ງກ່ອນພີ່ນ້ອງເນາະ ພີ່ນ້ອງເນາະ. ຕັດພາບມາທາງບ້ານເຮືອນຊານນ້ອງຊອນເພິ່ນເນາະ. ຄືຊິໄດ້ແມ່ນຮອບໜ້າພຸ້ນແຫຼະພີ່ນ້ອງເນາະ ເຮັດບ່ອນອາບນ້ຳໃຫ້ທາງນ້ອງຊາຍເພິ່ນເລີຍເນາະ. ເອົາ ໄມ້ຕອກຂອກຕາເກັບເປັນລະບຽບຮຽບຮ້ອຍເນາະ. ໄມ້ເຫຼືອບໍ່ນີ້ເນາະ ສັງກະສີກໍເຫຼືອຢູ່ພໍດີແຫຼະພີ່ນ້ອງເນາະ ເຜື່ອໄວ້ເຮັດນັ້ນເຮັດນີ້ ຫຼືວ່າເຮັດເຮືອນໄຟ ຫຼືວ່າເຮືອນຄົວເນາະ. ກໍຊິໄດ້ອອກມາເຮັດຢູ່ຂ້າງນອກ ເຫຼືອໜ້ອຍໜຶ່ງພີ່ນ້ອງເນາະ. ແລ້ວໄປເຄິ່ງໜຶ່ງເດ້ພີ່ນ້ອງເນາະ ເຈີນເທີນຢູ່ທາງນັ້ນ. ປາດໂທ້ເນາະ. ເອົ້າ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ເນາະ ເປັນວັນທີ 17 ແລ້ວເນາະ ມື້ອື່ນນີ້ເປັນວັນທີ 18 ຊິໄດ້ພາກັນເດີນທາງກັບບ້ານກ່ອນພີ່ນ້ອງເນາະ. ຢາກໃຫ້ເນາະ ເຮືອນນ້ອງເພິ່ນນີ້ແລ້ວທົ່ວສົວງາມພີ່ນ້ອງເນາະ ເພາະວ່າຢ້ານຝົນຟ້າຕົກລົງມາແຫຼະ ຢ້ານທາງຕູ້ພໍ່ເພິ່ນມີບ່ອນນອນເນາະ. ສ່ວນລ່າງນີ້ເອົາໄວ້ກ່ອນກໍແລ້ວກັນພີ່ນ້ອງເນາະ ມີເພີ່ມເຕີມຫຍັງດຽວຈັ່ງຊິຈັດສັນປັນສ່ວນມາໃຫ້ນ້ອງເພິ່ນພີ່ນ້ອງເນາະ. ນ້ອງເພິ່ນກໍເມື່ອຍມື້ນີ້ ອອກມາແຕ່ພຸ້ນແຫຼະ ປ່າກ້ວຍເພິ່ນເນາະ. ຂ້າງນີ້ແລ້ວເບິດແຫຼະພີ່ນ້ອງເນາະ ວ່ອງໄວທັນໃຈຂະໜາດເລີຍຊ່າງ. ກໍພາພີ່ນ້ອງຂຶ້ນໄປເບິ່ງເທິງເຮືອນເທິງຊານກ່ອນພີ່ນ້ອງເນາະ. ອຶບ ອຶບ ຢ່າເພີ່ມຖິ້ມຄ້ອນລົງມາໃສ່ຫົວຂ້ອຍໄດ໋ຊ່າງ. ອຶບ ອຶບ ໂຕເນາະ. ກົບໄມ້ຄືງາມແທ້ຊ່າງນີ້ ເລັ່ງຄັກຂະໜາດເລີຍລາວເຮັດພີ່ນ້ອງເນາະ. ເອົາ ໄມ້ຕອກຂອກຕາມ ເອົ້າ ໂອ້ ຈະມານັ່ງຈະເທີນຢູ່ເທິງແທ້ນະ. ໄດ ທາງນະ ຄືບໍ່ປາກບໍ່ຕີງແທ້ ໂຈໂກ້ຢູ່. ອ້າໂຕ ມີແຕ່ຂີ້ຝຸ່ນພີ່ນ້ອງເນາະ. ເບິ່ງຂຶ້ນໄປຫາທາງນ້ອງຊາຍກ່ອນ ມາເອົາຂ້ອຍຂຶ້ນໄດ້ແມນ້ອງຊອນ. ສະບາຍດີປ້າລຸງຢູ່ຫະ? ໂອ້ ເນາະ ເປັນໃດນ້ອງ ຂ້າງບົນເປັນແນວໃດ? ໂອເຄ ງາມເນາະ. ເປັນຫຍັງເກາະ ອັນງາມນີ້ ເອົາລື ອ້າຍປີນຂຶ້ນທາງນີ້ໄດ້ບໍ່? ໂອ້ຍ ເນາະ ໂອ້ຍ ເຈົ້າຄືເວົ້າຈັ່ງຊັ້ນຕູ້? ໂອ້ ໂທ້ ດ່າງປ່າງຢູ່ພີ່ນ້ອງເນາະບາດນີ້. ເອົ້າ ເປັນໃດນ້ອງຊອນ ນັ່ງຄອຍທາງ? ໂດຍ ສະບາຍດີເຈົ້າ. ໂດຍເນາະ ໂທ້ ກ່ອນພີ່ນ້ອງເນາະ. ສະບາຍ ເຢັນສະບາຍຊາວນາ. ເອົ້າ ຂ້ອຍໄປໄດ໋ ບອກຂ້ອຍເອງນີ້ແຫຼະ. ໂອ້ ຫັກເດ້ນີ້ເນາະ. ໂທ້ ເຈົ້າກະວ່າຊິແລ້ວບໍ່ນ້ອງຊອນມື້ນີ້? ຮະ? ເອົ້າ ມື້ອື່ນບໍ່ນີ້? ຖືວ່າແໜ້ນໜາດີຂະໜາດພີ່ນ້ອງເນາະ. ໂອ້ ວິວນີ້ກໍຄັກຂະໜາດ. ໄດ ເອົາຕິດໝາກລະເບີດຢູ່ນີ້ ຈັບດີໄດ໋ນ້ອງ. ຈັບ ເອົາເນາະ. ໂອ້ ເປັນໃດນ້ອງ ເຫັນໄດ້ມາຂະໜາດນີ້ແລ້ວ ເຄີຍຄິດຢູ່ບໍ່ວ່າຊິເປັນບຸນຂອງເຮົາ? ຮະ? ເຄີຍຄິດຢູ່ບໍ່ວ່າເຮົາຊິເປັນບຸນຂອງເຮົາຊີ້ນະ? ບໍ່ເຄີຍຄິດເລີຍນະ. ບໍ່ເຄີຍຄິດເລີຍເນາະ. ບໍ່ຄິດ ບໍ່ໄດ້ຄິດຊິໄດ້ແບບນີ້. ເນາະ ເອົາ ກະຄວາມດຸໝັ່ນຂະຫຍັນພຽນເຈົ້າແຫຼະເນາະນ້ອງເອີຍເນາະ ຮັກສາໄວ້ດີໆ. ບາຍບາຍ ເນາະ. ຂຶ້ນມາແລ້ວພີ່ນ້ອງພຸ້ນ. ບໍ່ໄດ້ຄິດເລີຍນະ ຊິໄດ້ແບບຄືໝູ່. ເບິ່ງ ຂໍອະນຸຍາດເດີຂ້ອຍ. ເອົາລະ ຄົມໆ ບາດໃຈ. ອ້າວ ເຂົາໃຫ້ເຕີມອີກແລ້ວ ເນາະ. ນີ້ເຂົາວ່າມັນຍາວຂ້າງໜຶ່ງ. ບໍ່ແມ່ນໂຕນັ້ນບໍ່? ຮະ? ເອີ ໂຕນັ້ນ. ນັ່ງຈະເທີນຢູ່ເທິງພີ່ນ້ອງເນາະ. ໂອ້ ປານຫ່ານບາດນີ້ ວິວທິວທັດຂ້າງບົນນີ້ແຮ່ງສວຍພີ່ນ້ອງເນາະ. ຕີນມັນຫັ້ນນະ ມັນພຽງໄປເລີຍ. ຕາເວັນກໍຊິຕົກດິນແລ້ວພີ່ນ້ອງເນາະ. ໂອ້ ກະວ່າຊິແລ້ວຢູ່ເດ້ ຕາເບິ່ງນີ້ເນາະ. ໄດ້ບໍ່? ໂອ້ ເປັນໄດນ້ອງ ລົດຍົກລໍ້ຢູ່ເຂົາ? ຍົກລໍ້ເຈັບຄໍ. ເຂົາທີ່ເຮົາຂຶ້ນສອງຄົນແລ້ວເກືອບຂຶ້ນບໍ່ໄດ້ຫັ້ນບໍ່? ໃນໂຄ້ງໆຫັ້ນເດ້. ໂອ້ ຊັນເດ້ພີ່ນ້ອງເນາະ ໂຕນັ້ນກໍໄດ້ ຊັນທີລີເລີຍເນາະ. ທາງຕູ້ພໍ່ໄປໃສ ຄືບໍ່ເຫັນເພິ່ນເນາະ? ບໍ່ຮູ້ແຫຼະ ຢ້ານເຂົາໄປຫຼິ້ນເຮືອນໝູ່. ແປວຄັນໄດມາໄປ. ໄດ້ຢຽບໄດ້ໄມ້ ເຮັດທາງໃດກໍບໍ່ກ້າຢຽບໄມ້ເລີຍ ລະວັງເດ້ ຫົວໜ້າຊ່າງເນາະ. ໂອ້ ວ່ອງໄວຂະໜາດເດ້ພີ່ນ້ອງເນາະ. ເອີ ໄດ້ຕັດແລ້ວ ເຮືອນມັນບໍ່ສະອາດເດ້ ບໍ່ໄດ້ ເອົາຕາມຕົວນີ້ເດ້. ແບບນີ້ເຈົ້າເຄີຍເຮັດຢູ່ບໍ່ນ້ອງສອນ? ເຄີຍໄປເປັນລູກມືນຳເພິ່ນຢູ່ບໍ່ແບບນີ້? ບໍ່ເຄີຍ. ມີແຕ່ໄປເຮັດທໍ່ເສົານຳອັນພໍ່ບ້ານເພິ່ນນີ້. ທໍ່ເສົາ ຫຼໍ່ເສົາ. ຫຼໍ່ທໍ່ຫຼໍ່ເສົາເນາະ. ໂອ້ຍ ຂ້ອຍຫງາຍລົງນີ້ຄືຊິຄັກຢູ່ເດ້ນີ້ເນາະ. ໜຶ່ງຄືບ ສອງຄືບ. ເດ້ ກາຍວ່າຊິຂີດເຂົ້າ. ເນາະ ງັດແບບນີ້ເລີຍ. ງັດຢູ່ນີ້ເລີຍ. ໂອ້ ງັດລົງ ໂຕ ກໍຕອກຕະປູເລີຍ. ງັບລົງແລ້ວກໍຕອກເລີຍບໍ່ນ້ອງສອນ? ເອີ ວ້າ ໄວລຸ້ນໃຈຮ້ອນອີ່ຫຼີນີ້ເນາະ. ມັນຊິບໍ່ງາມເດ້ນ້ອງເອີຍເນາະ. ຕ້ອງເອົາງາມໆນະວ່າເຮືອນຜູ້ບ່າວເນາະ. ເອີຍ ແລ້ວກັນ ຫວັງວ່າຟ້າຝົນຄືຊິບໍ່ຕົກເນາະນ້ອງສອນ ມື້ແລງນີ້. ຖ້າວ່າຝົນຕົກນີ້ ເຈົ້າຊິໄດ້ແບກເຂົ້າເດ້ນີ້. ຂີ້ຝຸ່ນ. ບໍ່ຕົກດອກ. ບໍ່ຕົກເນາະ. ເປັນແນວໃດຄືຊິເຫງົາໆແທ້ດຽວນີ້? ເຈັບຄໍ. ເຈັບຄໍ ແລ້ວກັນ. ລົດຍົກລໍ້ແຮງບໍ່ນ້ອງ? ລົ້ມບໍ່? ແຮງລະ ແຮງລະ ທັງກ້ວຍນະ. ລົ້ມບໍ່ເຈົ້າກໍໄດ້? ທັງກ້ວຍນະ. ທັງກ້ວຍນຳ. ຍົກລໍ້. ເຕີມ ເຕີມ ເນາະ. ເດ້ ທາງພໍ່ບ້ານເພິ່ນກໍມາເບິ່ງ ແມ່ບ້ານເພິ່ນກໍມາຢືນເບິ່ງຢູ່ພີ່ນ້ອງເນາະ. ໂອ້ ຮັບປະກັນບໍ່ມີຮົ່ວເນາະຊ່າງເນາະ. ບໍ່ມີຮົ່ວ ມີແຕ່ຊຶມ. ຊ່າງວ່າແທ້ ຊ່າງນີ້ກໍໄດ້ເນາະ. ເອົາ ທາງນັ້ນຂຶ້ນມາແລ້ວພີ່ນ້ອງ. ປະມານນີ້ ນີ້ ດູກມັນນີ້ ໝາຍເຂົ້າ. ເອົາ ພີ່ນ້ອງເນາະ ການມຸງຫຼັງຄາຂອງນ້ອງສອນນີ້ກໍໃກ້ເຂົ້າມາແລ້ວ ໃກ້ຊິແລ້ວແຫຼະເນາະ. ໂດຍ ທາງພວກອ້າຍກໍຊິພາກັນເດີນທາງກັບມື້ອື່ນເດ້ເນາະ. ໂດຍ. ວ່າຊິຍິ້ມ ຢາກເມືອນຳບໍ່? ຊິເມືອນຳຢູ່ບໍ່? ຍັງ. ຍັງຍາກວຽກເນາະ. ວຽກຫຼາຍ ເສຍຫຍ້າມັນຕົ້ນ. ເສຍຫຍ້າມັນຕົ້ນຍັງບໍ່ແລ້ວຢູ່ບໍ່? ມື້ວານນີ້ກໍຍັງເຫຼືອຢູ່ ທາງໜ້າກໍເຫຼືອໜ້ອຍໜຶ່ງພີ່ນ້ອງເນາະ ທາງຫຼັງອີກເນາະ ກໍຍັງຖືວ່າຫຼາຍເຕີບເນາະ. ແຕ່ວ່າມື້ເຊົ້ານີ້ເນາະ ທາງອັນ ພີ່ຊ່າງກໍຄົນທີ່ເພິ່ນເຄີຍຮ່ວມງານນຳກັນເນາະ ນ້ອງສອນ. ໂດຍ. ໄວ້ວານ ຖືວ່າໄວ້ວານຫັ້ນນະເນາະ ນ້ອງສອນ ຈັ່ງຊີ້ ປະມານນີ້ນະ ແບບວ່າ ອັນ ອ້າຍຂໍມື້ໜຶ່ງໄປຕັດກ້ວຍໃຫ້ອ້າຍແດ່ ກ້ວຍບໍ່ພໍລົດຈັ່ງຊີ້ນະເນາະ. ເພິ່ນຊິສົ່ງອອກໄປກະຊິປະມານວ່າ ມັນບໍ່ພໍຕັນ ຫຼືວ່າບໍ່ພໍ 2 ຕັນຊີ້ນະ ພີ່ນ້ອງເນາະ. ມັນໜັກບໍ່ໄດ້ ກໍເລີຍແບບວ່າໃຫ້ນ້ອງສອນນີ້ ຂໍນຳນ້ອງສອນນະໄປຕັດກ້ວຍໃຫ້ເນາະ. ໂດຍ. ນ້ອງສອນກໍໄປ ແບບເຮົາກໍຂໍນຳມັນ ມັນກໍໃຫ້ແບບກ້ວຍເຫຼືອກໍມັນ ເອົາຊ່ອຍ. ຕ່າງຄົນຕ່າງຊ່ອຍກັນເນາະ ນ້ອງເນາະ. ໂດຍ. ມື້ກ້ວຍມັນບໍ່ພໍກໍມັນໃຫ້ເຮົາໄປຕັດ. ໂດຍ. ເຮົາຈຳເປັນຕັດໃຫ້ມັນ. ເນາະ ດີແຫຼະເນາະ ເນາະ ຊ່ອຍກັນເນາະ ທີ່ເພິ່ນທີ່ເຮົາເນາະ. ມື້ແລງນີ້ເຈົ້າກໍນອນຢູ່ລຸ່ມພຸ້ນແຫຼະເນາະ. ຕູ້ພໍ່ເດ້ຊະ ນອນນຳກັນ? ລາວນອນຢູ່ລຸ່ມ ນອນຢູ່ຕຽງ. ຕຽງໃສນະ? ລາວມັກນອນລຸ່ມ ມັນຮ້ອນ. ເວລາ ນອນຢູ່ນອກ ຍຸງບໍ່ກິນເພິ່ນບໍ່ເນາະ? ເຂົາກາງມຸ້ງ. ເພິ່ນມີມຸ້ງຢູ່ເນາະ. ເຈົ້າເດ້ຊະ ບໍ່ໄດ້ກາງ? ບໍ່ ກັດຢາຍຸງເອົາ. ກັດກະຢາຍຸງ. ໂອ້ ບໍ່ໄດ້ເດ້ເນາະ ມັນໄຂ້ເລືອດອອກໄດ໋ເນາະ. ເຮົາຕ້ອງຫາມຸ້ງມາກາງໄດ໋ ແນວນີ້ໄດ໋. ບໍ່ມີນະ ຫຼືວ່າຕັ້ງບໍ່ຢາກກາງ? ມີ. ມີຢູ່ເນາະ. ເຂົາແຈກ. ມຸ້ງເພິ່ນແຈກກັນມື້ນັ້ນຫັ້ນບໍ່? ໂດຍ ໂດຍເນາະ. ເພິ່ນກໍມາແຈກມຸ້ງຢູ່ໄດ໋ພີ່ນ້ອງເນາະ ທາງນີ້ກໍໄດ້ເນາະ. ມື້ນະເຫັນລົດຕູ້ໜຶ່ງມາຈອດ ມາແຈກ ແຈກຈຳພວກມຸ້ງເນາະ ມຸ້ງທີ່ເພິ່ນໃສ່ອາບນ້ຳຢາເນາະ ໄລ່ຍຸງນີ້ແຫຼະເນາະ. ທ້ອງຟ້າກໍປອດໂປ່ງຄັກເດ້ມື້ນີ້ເນາະ. ຂາດເຫຼືອຕັດຕໍ່ເບິ່ງໄດ໋ນ້ອງ ຢຽບຄ່ອຍໆໄປໄດ໋. ໂອ້ ໄມ້ແປ້ນແຜ່ນໜາເລີຍເນາະ ໄມ້ຂາວ ໄມ້ຄື ອັນນີ້ຂາວ ອັນນີ້ຄື. ອາບນ້ຳແລ້ວບໍ່ມື້ນີ້? ຍັງ. ແລງໆຈັກໜ້ອຍພຸ້ນແຫຼະເນາະ. ບໍ່ຢາກໂຊຊິກແພັກໃຫ້ຜູ້ສາວບໍ່? ເວົ້າວ່າຊິຍິ້ມ ໂອ້ຍເນາະ. ໄປຊັ້ນ ລົງລຸ່ມໄປ ເຮົາໄປ. ໂດຍ. ອ້າຍນັ່ງດົນຫຼາຍນີ້ ຂາເລີ່ມຢາກສັ່ນແລ້ວໄດ໋ນີ້. ໄປໆ ເບິ່ງເດີ ເບິ່ງເດີ. ປ່ອຍໄດ້ ຢ່າຟ້າວໄດ້. ເອົາ ເຈັບ. ໂອ້ຍ ໂຕ ແລ້ວນີ້ກໍຢ່າລືມປັດກວາດເດີນ້ອງເດີ. ເວລາເພິ່ນມຸງເພິ່ນຫຍັງແລ້ວ ແລ້ວກໍຄ່ອຍກວາດໄປ. ຕະປູນີ້ກໍບໍ່ຕ້ອງກວາດລົງລຸ່ມເດີ ເພາະວ່າລົດພວກອ້າຍເຂົ້າມາຕະຫຼອດ ມັນຊິຢຽບ. ໂດຍ. ເປັນຕະປູແວ່ ເກັບລວມໃສ່ຖົງກໍໄດ້ເນາະ ພໍໄດ້ຂາຍ 5,000 10,000 ກໍເອົາ. ແລະ ເຂົ້າຟືນເຂົ້າໄຟອີກເທື່ອໜຶ່ງກໍຈັ່ງວ່າກັນເນາະ. ແຕ່ວ່າທາງຫຼອດຟືນຫຼອດໄຟນີ້ ງົບຄືມັນຊິບໍ່ພໍພີ່ນ້ອງເນາະ. ແລ້ວກໍສີປະຕູເນາະ ທາງປ້າລຸງເພິ່ນຄອມເມັນມາ ປໍຈຸໄນ ປໍຈຸໄນ ອັນສີປະຕູນີ້ເຈົ້າມັກສີຫຍັງນ້ອງ? ເຈົ້າກະວ່າມັກສີຫຍັງ? ຈັກຊິມັກສີຫຍັງ ຂ້ອຍກໍງົງຄືກັນ. ເຈົ້າກໍງົງກັນໄປ ລົງໄປເບິ່ງຂ້າງລ່າງ ອ້າຍຊິອະທິບາຍໃຫ້ຟັງ. ໄປພີ່ນ້ອງ ຖ້າເບິ່ງຄວາມມັກຄວາມຊອບຂອງໄວລຸ້ນໃຈສະປອດ ຮັກຕະຫຼອດແຕ່ບໍ່ສົມຫວັງກ່ອນເນາະ. ເຮືອນເລີຍ ຫຼັງຄາແບບນີ້. ຫຼັງຄາອອກແບບນີ້ຄືບໍ່ແມ່ນເຮືອນເລີຍ. ເອີ ເຂົາມ້າງອອກແບບນີ້. ເນາະ ນີ້ເນາະນ້ອງ ທາງອັນປ້າລຸງເພິ່ນວ່າຢາກໃຫ້ທາສີນີ້ໃຫ້ເຈົ້າເນາະ ກໍເບິ່ງງົບປະມານກ່ອນພີ່ນ້ອງເນາະ. ບາງເທື່ອບາງທີມີຜູ້ໃຫຍ່ໃຈບຸນຊ່ອຍເຫຼືອນ້ອງເພິ່ນມາສີເນາະ. ເຈົ້າມັກສີຫຍັງ ກະວ່າເຜື່ອອ້າຍຖືກເລກຊະໄປເອົາ. ໃສ່ ເຈົ້າແນມເບິ່ງວ່າ ກະວ່າພາບລວມມັນຊິງາມໃນຕາເຈົ້າຫັ້ນນະ. ເອີ ຢ້ຽມ ເອົາ ແລເບິ່ງຄັກໄດ໋. ສີແບບນີ້ຄືກັນ. ເອົາສີໄມ້ປະດູ່ເນາະ. ເອີ ສີສະແລັກ. ສີສະແລັກບໍ່? ສີແບບວ່າທາແລ້ວມັນຊິເງົາເລີຍນະ. ໂດຍ ສີແບບນັ້ນແຫຼະ. ເອົາແບບສີທາແລ້ວເງົາເນາະ. ເອົາແບບສີສະແລັກນ້ອງ ພີ່ນ້ອງເນາະ ໄມ້ກໍຊິດູແບບຄົມຂຶ້ນມາອີກ. ມາແລເບິ່ງດູທາງໜ້າຕ່າງ ສີຄືຢູ່ບໍ່ເຈົ້າ? ໃສ່ສີສະແລັກນີ້ ຄື ນີ້ສີແບບນີ້ຄືກັນ. ມັກສີໄມ້ ສີໄມ້ເດ້ເນາະ. ໂດຍ. ສີໄມ້ ແຕ່ວ່າໃສ່ໃຫ້ເງົາຂຶ້ນຊື່ພີ່ນ້ອງເນາະ ສີສະແລັກເນາະ. ຈັກຖັງໜຶ່ງເທົ່າໃດ ເບິ່ງກ່ອນພີ່ນ້ອງເນາະ. ໄມ້ຕອກຂອກຕາມນີ້ກະເກັບໄວ້ເປັນທີ່ລຽບຮ້ອຍເນາະ ທາງນ້ອງເພິ່ນຈັດການລຽບຮ້ອຍເນາະ. ທາງຕູ້ພໍ່ກະຂົນສັງກະສີມາປະໄວ້ນີ້ ຢ່າເພີ່ມໃຫ້ເພິ່ນເຮັດຫຍັງເດີ ສັງກະສີນີ້ເດີນ້ອງເດີເນາະ ເພື່ອວ່າເຮົາຢາກເຮັດກະຕ໊ອບນ້ອຍອອກມາຈັ່ງຊີ້ເນາະ ພໍໄດ້ດັງໄຟ. ໂດຍ. ຖ້າວ່າເຮັດກະຕ໊ອບນ້ອຍ ຈະເຮັດບ່ອນໃດ? ເຮັດ ຍັງໃຫ້ເຂົາເຮັດແລ້ວວຽກເຂົາກ່ອນ. ດຽວເພິ່ນນັ້ນແຫຼະ ກະວ່າເພິ່ນແລ້ວວຽກໄປແລ້ວ ແລ້ວເຈົ້າກະຈະເອົາເຮືອນໄຟໄວ້ດັງໄຟໜຶ້ງເຂົ້າຢູ່ບ່ອນໃດ? ໂດຍ. ຢູ່ປະມານໃດເຈົ້າວ່າຊິເຮັດໄດ້? ນ້ອຍນະ. ເຮັດນ້ອຍໆ ແລ້ວເຮັດບ່ອນໃດເຈົ້າກະວ່າ? ບ່ອນນີ້. ບ່ອນຂ້າງນັ້ນເນາະ ຕົ້ນໝາກຫຸ່ງເນາະ. ນີ້ບ່ອນນີ້ສະບາຍ ນີ້ດັງໄຟ ພໍດີເລີຍເນາະ ຍັງບໍ່ໄດ້ເທພື້ນນີ້ເນາະ. ແຕ່ວ່າເທກະໜ້ອຍໜຶ່ງ ສົມມຸດຕອກມາກະເອົາແບບເດີນຜ່ານໂລ່ງເລີຍນະ ເນາະ. ຊັ້ນຈະຫັນຈຶດມານີ້ເນາະ ແລ້ວກະນີ້ເນາະ ດິນເຈົ້າບໍ່ໂຕນີ້ກະ? ດິນ. ນີ້ເນາະ ແລ້ວກະແບບວ່າເຮັດໄປເປີດໂລ່ງເນາະ ວາງຊິງໄວ້ຂອງເນາະ ຫຼືວ່າເອົາຕາໜ່າງກະໄດ້ ເອົາຕາຂ່າຍຕາໜ່າງມາເຮັດປະຕູປິດກະໄດ້ເນາະ ເຮັດແບບເອົາຕາໜ່າງຫັ້ນນະ ແບບເປີດໂລ່ງເລີຍກະດີໄດ໋ ເພາະວ່າເຮືອນຄົວໃຫ້ຖ່າຍເທເນາະ ແລ້ວກະມີຫຼັງຄາຊື່ໆເນາະ. ທາງບ່າວເຜິ້ງກະກະວ່າປະມານນັ້ນເນາະ ແຕ່ວ່າທາງບ່າວເຜິ້ງກະບໍ່ມີຄວາມສາມາດ ຫຼືວ່າຝີມືຊິເຮັດໄດ້ຂະໜາດນັ້ນພີ່ນ້ອງເນາະ. ຖ້າວ່າເຄື່ອງມືຄົບນີ້ກໍ ຫ້ວຍ ຂ້ອຍກໍວ່າຂ້ອຍຜູ້ໜຶ່ງເລີຍໄດ໋ນີ້ເນາະ. ກະເບື້ອງນີ້ມື້ແລງຢ່າລືມເອົາເຂົ້າໄປໄວ້ເດີນ້ອງເດີ. ໂດຍ. ເນາະ ເອົາຍໍເຂົ້າໄປໄວ້ກ່ອນ ເພາະວ່າຢ້ານວ່າເດັກນ້ອຍຢູ່ນັ້ນຢູ່ນີ້ໃສ່ແຕກກໍໄດ້ຫາ ຄ່ອຍເດີເນາະ. ໂອ້ຍ ໜັກ ໜັກແຫຼະເນາະ. ກຳລັງນັ່ງກິນເຂົ້າກັບນ້ອງຊອນຢູ່ ເພາະວ່າທາງອັນຊ່າງວ່າ ເອົາໄປເລີຍບໍ່ກະເບື້ອງ ເພິ່ນວ່າເນາະ. ເພິ່ນຊື້ມາໃຫ້ຕັ້ງແຕ່ເມືອງພີນພຸ້ນໃດ໋ນີ້ ເພິ່ນໃຊ້ເພິ່ນໄປສະຫວັນ ໄປເມືອງພີນ ໄປຕະຫຼາດບໍເນາະ. ທາງແມ່ກໍເລີຍໃຫ້ເພິ່ນຊື້ຂຶ້ນມາໃຫ້ ເພາະມັນບໍ່ພໍສອງກ່ອງເນາະ ເນາະ. ເສື້ອຜ້ານີ້ ດຽວມີໄມ້ ອ້າຍຊິພາເຮັດລາວຕາກຜ້າ ບໍ່ຍາກດອກ ເຮັດຊົ່ວຄາວຊື່ເນາະ. ກໍລຸງວ່າເວລາຈະນອນແລ້ວກະ ຜ້າຫົ່ມ ຫຼືວ່າໝອນນີ້ ເຮົາກໍເກັບໄວ້ເດີນ້ອງເດີ ມັນຊິໄດ້ເປັນລະບຽບເນາະ. ເຮົາເປັນຜູ້ຊາຍໂສດເດ້ເນາະ ເມື່ອຍແດ່ເດີນ້ອງເດີ. ເກັບບໍ່ໄດ້ ອົດ ອົດເອົາ. ໝອນກໍໝົດຫ້ອງນອກແລ້ວ. ໝອນເປັນຫຍັງເກາະ? ມັນເພແລ້ວ. ໝອນມັນເພແລ້ວ ແຕ່ວ່າມັນຍັງດີຢູ່ເນາະ ຊື້ປອກໝອນມາໃສ່ໃໝ່ເນາະ. ຖ້າວ່າອ້າຍຖືກເລກ ອ້າຍຊິຊື້ທີ່ນອນແບບວ່າ ຜ້າຫົ່ມ ປຸບປັບໂລດເນາະ. ຂາດແລ້ວ. ຫົ່ມກໍຂາດແລ້ວ. ໂອ້ຍ ແລ້ວກັນພີ່ນ້ອງເນາະ. ຟັງເບິ່ງຮອບໜ້າ ເຜື່ອອ້າຍຖືກເລກ ອ້າຍຂຶ້ນມາເນາະ. ຫຼືວ່າຢາກໄດ້ແບບ ໂດຍ ເປັນຕຽງແບບນັ້ນບໍ່ຊັ້ນ? ມາພີ້ເບິ່ງຢູ່ຫະ. ເນາະ ມັນແບບນີ້ ຊ່ຳນີ້ກໍພໍດີເລີຍເນາະນ້ອງເນາະ. ຖ້າວ່າໄດ້ອີກອັນໜຶ່ງຄືຊິດີເນາະ. ເອົາແບບມັນມີຮູບ່ອນນີ້. ຫື? ບ່ອນນີ້ມັນມີແບບຕ່າງແບບນີ້. ຢ້ານແບບວ່າເວລາເຮົາຕີງໄປຕີງມາ ຈົນຕຳສະໝອງຫົວ. ເອົາແບບ ບໍ່ຕ້ອງເອົາມີແບບນັ້ນ. ມີ ເອົາແບບຊັນຂຶ້ນ ມີທີ່ນອນຈັ່ງຊີ້. ເອີ. ໂອ້ ນອນລົງງອນໄປຟາດເດ້. ອັນຕະລາຍເດ້ນະ ອັນຕະລາຍ. ແມ່ນນະ. ອ້າຍວ່ານີ້ ໃນຄວາມຄິດອ້າຍເນາະ ເອົາຕຽງອັນນີ້ນີ້ຍໍເຂົ້າໄປປຸບ ແລ້ວຊື້ອັນເພິ່ນເອີ້ນຫຍັງເກາະ ທີ່ນອນນະ ປະມານ 3 ຟຸດນີ້ແຫຼະພີ່ນ້ອງເນາະ ປູປັບໃສ່ແລ້ວກະນອນ. ຂ້ອຍນອນກາງຄືນມັກຕີງຂ້ອຍ. ນອນກາງຄືນມັກຕີງ. ທີນີ້ຂ້ອຍລົງນີ້ ກິ້ງເຂົ້າມາຕົກນີ້ໄດ້ເນາະ. ຂ້ອຍມັກຕີງແບບກາງຄືນ. ເອີ ຕ້ອງພີ່ນ້ອງເນາະ ຫຼືວ່າເອົາແບບບໍ່ເປັນຕຽງກໍໄດ້ເນາະ ເອົາເປັນແບບທີ່ນອນທຳມະດາ ແລ້ວກໍປູຕິດພື້ນໄປເລີຍເນາະ. ມັນຈັ່ງບໍ່ສ່ຽງການກິ້ງຕົກຕຽງຂອງເຈົ້າເນາະ. ໂດຍ. ໂອເຄເນາະ ຟັງເບິ່ງອ້າຍຖືກເລກຮອບໜ້າ ເອົາເປັນທີ່ນອນກ່ອນກໍແລ້ວກັນເນາະນ້ອງເນາະ. ເຂົາວ່າມີອັນງົບປະມານ ດຽວອ້າຍຊິຊື້ມາໃຫ້ລອງເບິ່ງເດີ. ເຈົ້າມັກສີຫຍັງທີ່ນອນນີ້? ຮະ? ທີ່ນອນມັກສີຫຍັງທີ່ນອນນີ້? ຫຍັງທີ່ນອນ? ບ່ອນນອນຫັ້ນແຫຼ້ວ ແນວປູນອນນະ. ໂອ້ຍ ບໍ່ຕ້ອງຊື້ກໍໄດ້. ອ້າວເນາະ ບໍ່ແລ້ວເວົ້າເຜື່ອໄວ້ວ່າຖືກເລກຊີ້ເດ້ເນາະ. ໄດ້ປີນີ້ປີໜ້າກໍຊິຊື້. ໄດ້ມັນປີໜ້າຈັ່ງຊິຊື້. ເອົ້າ ປີໜ້າມັນບໍ່ເປັນລາຄາເດ້ຊັ້ນ. ພໍໄດ້ຊື້ແຕ່ແປ້ງນົວຄືເຈົ້າວ່າຫັ້ນແຫຼະເດ້ນີ້. ຄັນມັນບໍ່ໄດ້ຂຶ້ນເນາະ ຊື້ແປ້ງນົວ. ອົດເອົາປີໜ້າຊັ້ນເດີນ້ອງເດີເນາະ. ສົ້ມບໍ່ບາດນີ້? ຫວານຕາເລີຍເນາະ. ທີ່ນອນແລ້ວກໍຜ້າຫົ່ມ ເນາະ ແລ້ວກໍໝອນຂ້າງສ່ຳນີ້ ຄືວ່າຫ້ອງຖືວ່າໂອເຄເລີຍແຫຼະເນາະ. ໂດຍ ລາວຕາກຜ້າເຮົາເອົາໄມ້ຕອກຂອກຕາມເລັກໆນ້ອຍໆມາເຮັດເອົາກໍໄດ້ດອກອັນນັ້ນເນາະ. ໂດຍ ໄມ້ໄຜ່ ຫຼືວ່າໄມ້ສັງໄພ ຫຼືວ່າໄມ້ໄຜ່ນີ້ນະ ແບບນີ້ນີ້ ໄປເອົາໄດ້ຢູ່ໃສນ້ອງ ໄມ້ແບບນີ້? ຢູ່ໃສ? ຕັດຢູ່ປ່າພຸ້ນ. ຢູ່ປ່າພຸ້ນ ຢູ່ທາງພູທີ່ເຮົາຂຶ້ນໄປພຸ້ນບໍ່? ເອີ ທາງເຮົາໄປນັ້ນແຫຼະ. ຕັດແຖວໃກ້ໆນີ້ບໍ່ໄດ້? ບໍ່ໄດ້ເນາະ ເຈົ້າຂອງເພິ່ນເນາະ. ໝົດເຂົ້າທາງແລ້ວ. ບ່ອນນີ້ໃຜຊິໃຫ້ຕັດ? ເພິ່ນບໍ່ໃຫ້ຕັດ. ເນາະ ເປັນຂອງເພິ່ນ ແມ່ນຂອງເພິ່ນເດ້ພີ່ນ້ອງເນາະ. ຂອງໃຜໃຜກໍຫວງຄືກັນແຫຼະເນາະພີ່ນ້ອງ. ເອົາ ມີແຕ່ໃຫ້ເຈົ້າເກັບທີ່ນອນຫັ້ນແຫຼະເນາະ ເວລາຕື່ນນອນມາມັນຈຶ່ງສະອາດເດ້ເນາະ. ຢ້ານຂີ້ເຂັບເດ້. ຍັງຄາວຽກຢູ່ ເລີຍບໍ່ໄດ້ວຸ່ນວາຍ. ມື້ເຊົ້ານີ້ເລີຍບໍ່ໄດ້ວຸ່ນວາຍເລີຍ. ເອົາ ພາອອກໄປແຕ່ເຊົ້າໆດີເດ້ພີ່ນ້ອງເນາະ ຂຶ້ນໄປຫາທີມງານເນາະ ແຕ່ 6 ໂມງ. ເນາະ ໂດຍ 6 ໂມງ ແລ້ວກໍອອກມານີ້ກໍມັນ 6 ໂມງເຄິ່ງເນາະ 7 ໂມງ 6 ໂມງເຄິ່ງ ພໍດີນ້ອງເພິ່ນກໍເຂົ້າໄປປ່າກ້ວຍ ປະມານທ່ຽງບ່າຍ ນ້ອງເພິ່ນອອກມາ ພານ້ອງເພິ່ນໄປກິນເຂົ້າ ຊັດມາມ່າໄປ 12 ໂມງ 12 ໂມງເທົ່າໃດ ພໍດີເຈົ້າມາ ພໍດີຂ້ອຍເອົາໂທລະສັບນອນຢູ່ພັກຜ່ອນ. ຂ້ອຍເມືອແຕ່ຕັດກ້ວຍ ມາຕັດກ້ວຍນອນພັກຜ່ອນໃນຫັ້ນ ອ້າຍກໍຍ່າງຫາໃນເຮືອນ ຫາຕະກ້າສະບູ ເອົ້າ ຍັງເຫັນຢູ່ ນ້ອງເພິ່ນບໍ່ໄດ້ໄປອາບນ້ຳບາດນີ້ ໂທຫານ້ອງເພິ່ນກໍບໍ່ໄດ້ຮັບສາຍພີ່ນ້ອງ ສົງໄສຫຼັບຕາມເບິ່ງເນາະ. ຈົນວ່າເອີ້ນ ນ້ອງ ເຫັນນ້ອງສອນບໍ່? ເພິ່ນຊີ້ໄປຫັ້ນປຶບ ລຸກພະໂວພະເວຂຶ້ນມາ ສົງໄສບໍ່ໄດ້ຍິນສຽງຊຸມອ້າຍເນາະ ເຂົ້າມາຕອນແລກເນາະ. ເອົ້າເນາະ ບໍ່ເປັນຫຍັງເນາະ ເຮົາກໍເຂົ້າໃຈນ້ອງເພິ່ນຫັ້ນແຫຼະ ເມື່ອຍເນາະ ຄວາມເມື່ອຍບໍ່ໄດ້ປານີຜູ້ໃດທັງນັ້ນພີ່ນ້ອງເນາະ ເຮັດໜ້ອຍກໍເມື່ອຍໜ້ອຍ ເຮັດຫຼາຍກໍເມື່ອຍຫຼາຍເນາະ. ຄົນຂະຫຍັນຢູ່ທີ່ໄໜໄມ່ຄ່ອຍສະບາຍນ້ອງເອີຍເນາະ ແຕ່ວ່າຊິບໍ່ອົດຕາຍ ຄົນຂະຫຍັນນະເນາະ. ເອົ້າ ສຳລັບຄລິບນີ້ກໍຊິຂໍໂຕລາປ້າລາລຸງກ່ອນແຫຼະບາດນີ້ເນາະ. ໂດຍ ໄດ້ກໍຝາກປ້າລຸງກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເນາະ. ໂດຍ ເນາະ ເອົ້າ ໄລ້ ກົດ Subscribe ເມືອກ່ອນຊັ້ນນະ. ໂດຍ ເອົາ ສະບາຍດີເຈົ້າເນາະ ສະບາຍດີປ້າລຸງ. ກົດຫຍັງກໍເຈົ້າເວົ້ານະ? ກົດໄລ້ ກົດ Subscribe ນະ ກົດໄລ້ ກົດ Subscribe ແດ່. ເນາະ ກໍອີກຢ່າງໜຶ່ງນ້ອງເອີຍເນາະ ຢາກໃຫ້ນ້ອງເວົ້າໂດຍ ມັນຊິມ່ວນກວ່າໜ້ອຍເນາະ. ໂດຍ ເຖິງເຮົາຊິລືມໄປແດ່ກໍຊ່າງເນາະ ຄ່ອຍຫັດເອົາ ໂດຍຊັ້ນເນາະ. ປ້າລຸງເບິ່ງ ປ້າລຸງກໍດີໃຈໄດ໋ ຍິ້ມໄດ໋ເນາະ. ລາວຍິ້ມນີ້ ລາວຄືວ່າລາວສະແກນຜ່ານແລ້ວເນາະພີ່ນ້ອງ. ໂດຍ ແຕ່ວ່າ ໂດຍ ເນາະ ເພິ່ນກໍຢາກຫຼົງຢາກລືມແດ່ເນາະພີ່ນ້ອງເນາະ ເພາະວ່າທາງບ້ານເພິ່ນຊິເວົ້າກັນແບບນີ້ເນາະ ເດັກນ້ອຍຜູ້ໃຫຍ່ເພິ່ນເວົ້າກັນແບບນີ້ເບິດໄດ໋ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍເວົ້າກັນຫຼາຍແຍກກັນຫ່າງພີ່ນ້ອງເນາະ ກໍຂໍໂຕລາລົງແລ້ວພີ່ນ້ອງເນາະ. ຄ່ອຍຄ່ຳແລງລົງແລ້ວກໍມີແຕ່ຊິໄປຫາບ່ອນພັກບ່ອນເຊົາແລ້ວບາດນີ້ເນາະ. ມື້ອື່ນພໍ້ກັນນ້ອງສອນ. ໂດຍ ເນາະ ໄປໃສຢູ່ບໍ່ມື້ອື່ນ? ຢ່າຟ້າວໄປໃສເດີເນາະ. ປ້າລຸງວ່າ ໂອ້ຍ ທາງອ້າຍໆມານີ້ເນາະ ມີວຽກມີງານຢູ່ບ້ານຢູ່ເຮືອນ ກໍບໍ່ຢາກໃຫ້ນ້ອງສອນໄປໃສຫັ້ນນະ. ໂດຍ ເນາະ ແຕ່ອັນນີ້ຄືວ່ານ້ອງເພິ່ນກໍຈຳເປັນພີ່ນ້ອງເນາະ ກໍບໍ່ວ່ານ້ອງເພິ່ນເນາະ ເພິ່ນຫາເຮົາ ເຮົາຫາເພິ່ນ ກໍຄືວ່າມີນ້ຳໃຈຕໍ່ເພື່ອນບ້ານ ເວົ້າງ່າຍໆຊະເນາະ. ເອົາໄມອ້າຍມາຊັ້ນນ້ອງ. ໂດຍ ຖ້າເຈົ້າບໍ່ໄດ້ຕັດກ້ວຍ ມັນບໍ່ຄືກັນແບບ ໂອ້ຍ ເຂົາບອກເຈົ້າ ບັດເຈົ້າບໍ່ຕັດອີກໃຫ້ເຮົາ ຢ້ານເຈົ້າຕັດໃຫ້ຜູ້ອື່ນໝົດບອກເວີຍເຈົ້າ. ແມ່ນແລ້ວເນາະ ເຄີຍຕັດໃຫ້ລາວເອີຍ. ໂດຍ ໂດຍ ເວລາ ເວລາເຮົາບໍ່ມີເງິນເນາະ ອ້າຍຊື້ກ້ວຍໃສ່ຂ້ອຍແດ່ຈັກ ຢືມເງິນລາວກໍລາວໃຫ້ ຢືມເງິນເພິ່ນກໍໄດ້ ຊື້ນ້ຳມັນລົດ. ໂດຍ ເນາະ ຄືວ່າເອົາທຶນຈາກເພິ່ນກ່ອນພີ່ນ້ອງເນາະ. ໂດຍ ໂດຍ ເອົ້າ ກໍດີເລີຍນ້ອງເອີຍເນາະ ຊ່ອຍເພິ່ນຊ່ອຍກັນ ຊ່ອຍເພິ່ນຊ່ອຍເຮົາເນາະ. ເອົ້າ ອ້າຍໄປກ່ອນ ເຈົ້າກໍແລະຫາເບິ່ງບ່ອນພັກບ່ອນເຊົາ ຢ່າລືມເກັບຜ້າປູທີ່ນອນເດີ. ມື້ອື່ນນີ້ໃຫ້ສະອາດກ້ຽງກິບ ພັບເປັນລະບຽບຮຽບຮ້ອຍເນາະ. ຜູ້ສາວເຫັນນີ້ ໂອ້ຍ ແຕກແຊວໆນ້ອງເອີຍເນາະ ຄົນຮຽບຮ້ອຍ. ເບິ່ງ ເອົາເບິ່ງ ເອົາໄມໄປຂຶ້ນໃຫ້ບ່າວບຸນກ່ອນເນາະ. ໄປ ອ້າຍໄປແລ້ວນ້ອງເອີຍເນາະ ໄປ ປ້າລຸງເອີຍເນາະ. ກໍຄືຊິເປັນອັນວ່າບໍ່ແລ້ວດອກມື້ນີ້ເດ້ເນາະ ເພາະວ່າມືດກ່ອນເນາະ. ໃສ ອັນນີ້ເນາະ. ເອົາ ສຳລັບຄລິບນີ້ກໍຊິຂໍໂຕລາລົງແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີເຈົ້າ.